ສະບາຍດີທຸກຄົນ ເປັນຈັ່ງໃດ? ມື້ນີ້ແບບມາເກັບເອົາພາບບັນຍາກາດໄປ ມາຝາກພີ່ຝາກນ້ອງກັນເນາະ, ມາເບິ່ງຄວາມສວຍສົດງົດງາມ ພະອາທິດຂຶ້ນຍາມເຊົ້າຢູ່ເນເທີແລນເນາະ. ເບິ່ງພຸ້ນນະ ຢູ່ໜ້ານ້ຳບ້ານພວກເຮົານີ້ແຫຼະ. ຕອນເຊົ້າມາກໍຈະເຈີບັນຍາກາດແບບນີ້ແຫຼະ, ຖ້າມື້ໃດອາກາດດີໆ ກໍຈະເຫັນພະອາທິດຂຶ້ນ. ເບິ່ງຝູງນົກກຳລັງບິນອອກຈາກໜ້ານ້ຳກັນ ສຽງດັງສະໜັ່ນຫວັ່ນໄຫວເລີຍພີ່ນ້ອງ. ງາມອີ່ຫຼີໃດ໋ ງາມແທ້ງາມວ່າ ເປັນຕາສະອອນນະ. ບໍ່ໄດ້ປັບສີເລີຍເດ້ພີ່ນ້ອງ ງາມຄັກງາມແນ່ ເປັນຕາສະອອນ. ທິວທັດທຳມະຊາດຢູ່ນີ້ກໍຈະແບບປ່ຽນໄປເລື້ອຍໆ ທຸກລະດູທຸກລະມື້ ຈະບໍ່ຊ້ຳກັນໃດ໋. ບາງມື້ກໍຈະເປັນອີກແບບໜຶ່ງ ບາງມື້ກໍຈະເປັນອີກແບບໜຶ່ງນະ. ງາມຄັກເນາະພີ່ນ້ອງເນາະ ງາມແທ້ງາມວ່ານະ. ເພາະວ່າພະອາທິດມັນກຳລັງຊິຂຶ້ນ ມັນສ່ອງໃສ່ກັບກ້ອນເມກຂ້າງບົນ ມັນກໍເລີຍເປັນສີແບບນີ້ ອອກສີເຫຼືອງທອງ ສີແດງປະສົມ ແດງອ່ອນໆ. ງາມອີ່ຫຼີພີ່ນ້ອງ ງາມແທ້ງາມວ່າພຸ້ນນະ. ທິວທັດທຳມະຊາດ. ງາມຄັກງາມແນ່. ຕື່ນເຊົ້າມາຂ້ອຍລະຕື່ນເຕັ້ນລະໄດ໋ ຖ້າໄດ້ເຫັນທິວທັດທຳມະຊາດ ສວຍສົດງົດງາມແບບນີ້. ມັນງາມອີ່ຫຼີຫຼໍ ງາມຄັກງາມແນ່ ງາມແບບບອກບໍ່ຖືກເລີຍວ່າງາມຄັກ. ເພາະວ່າຊ່ວງແບບນີ້ມັນກໍຈະສັ້ນໆ ຢູ່ປະມານຊົ່ວໂມງກວ່າໆ 2 ຊົ່ວໂມງ ແລ້ວມັນກໍຈະປ່ຽນພີ່ນ້ອງ. ນັ້ນແຫຼະ ມັນຈຶ່ງແບບເປັນທິວທັດທີ່ປະທັບໃຈອີ່ຫຼີ ງາມ ງາມຄັກງາມແນ່ ງາມແທ້ງາມວ່າ. ມາເບິ່ງເອົາເດີພີ່ນ້ອງ ງາມແທ້ງາມວ່າ ເປັນຕາສະອອນຄັກອີ່ຫຼີ. ທິວທັດທຳມະຊາດບ້ານຂ້ອຍງາມຄັກຫຼາຍ. ຕື່ນເຊົ້າມາກຳລັງດື່ມ ກຳລັງແບບຈິບກາແຟແບບຈ່ອຍໆ ໜ້ອຍໜຶ່ງ ເຫັນພະອາທິດກຳລັງຂຶ້ນ. ອາກາດກະເຢັນໆ ແຕ່ວ່າບໍ່ເຢັນປານໃດພີ່ນ້ອງ ອອກເຢັນໆ ໜ້ອຍໜຶ່ງ ແຕ່ບໍ່ເຢັນປານໃດ ພໍດີງາມ. ມັນເປັນຊ່ວງໜ້າໜາວແລ້ວລະ ແຕ່ວ່າປີນີ້ອາກາດມັນບໍ່ຄືທຸກປີ ມັນຈະບໍ່ຄ່ອຍໜາວປານໃດນະ. ຕອນນີ້ກໍຍັງຢູ່ປະມານ 3 4 5 ອົງສານີ້ລະ ຍັງບໍ່ມີຫິມະຕົກຢູ່.